ມາຮູ້ທັນຄວາມອັນຕະລາຍຂອງພະຍາດກົດກະເພາະໄຫຼຍ້ອນ ກັບຄວາມຮູ້ໃໝ່ໆ ຈາກຂ້າພະເຈົ້າ ດຣ. ໄຊລາ ຕາມອງ ໄດ້ເລີຍ. ໃນຄົນເຈັບທີ່ເປັນກົດໄຫຼຍ້ອນ, ກ້າມຊີ້ນ, ຮູຮູດ, ຫຼອດອາຫານດ້ານລຸ່ມປິດບໍ່ສະໜິດ, ຈຶ່ງເຮັດໃຫ້ນ້ຳຍ່ອຍໃນກະເພາະອາຫານໄຫຼຍ້ອນກັບມາ. ຫາກບໍ່ໄດ້ຮັບການຮັກສາ ແລະ ປິ່ນປົວທີ່ຖືກຕ້ອງ, ສາມາດເກີດບັນຫາໄດ້ຫຼາຍຢ່າງ ເຊັ່ນ ບາດແຜໃນຫຼອດອາຫານ, ບາດແຜໃນກະເພາະ ເຮັດໃຫ້ເລືອດໄຫຼອອກ, ຫຼອດອາຫານຕີບ, ກ້າມເນື້ອ ແລະ ເນື້ອເຍື່ອຂອງກະເພາະບວມອັກເສບ, ສາມາດເປັນມະເຮັງໄດ້. ນີ້ເນາະ ບອກໄດ້ເລີຍເນາະ ຄວາມອັນຕະລາຍມັນເປັນເລື່ອງຈິງ, ເຊິ່ງຂ້າພະເຈົ້າເປັນຄົນໜຶ່ງທີ່ເປັນມາແລ້ວຫຼາຍປີເນາະ, ບໍ່ວ່າຈະກິນເລື່ອງປາແດກ, ຕຳບັກຫຸ່ງ ອີ່ຫຍັງບໍ່ເຄີຍໄດ້ເລີຍນະ, ຈົນມີໂອກາດວັນໜຶ່ງໝູ່ຂ້າພະເຈົ້າໄດ້ເອົາຜະລິດຕະພັນດີໆມາໃຫ້ ແລ້ວຂ້າພະເຈົ້າກໍຕັດສິນໃຈ, ປັດຈຸບັນສາມາດກິນໄດ້ທຸກຢ່າງເນາະ, ທຸກຢ່າງ ບໍ່ວ່າຈະເປັນປາແດກ, ຕຳບັກຫຸ່ງ ແລ້ວກະເຫຼົ້າເບຍທີ່ເຮົາເຄີຍ ຄືສັງສັນນຳໝູ່ເຮົາກໍຕ້ອງມີຢູ່ແລ້ວ, ແຕ່ບໍ່ເຄີຍໄດ້ກິນເລີຍ ເພາະເນື່ອງຈາກເປັນພະຍາດກະເພາະເນາະ. ແລ້ວກະປັດຈຸບັນຄືເປັນຄົນປົກກະຕິ ກິນໄດ້ທຸກຢ່າງທີ່ເຮົາເຄີຍກິນມາກ່ອນ. ຖ້າຜູ້ໃດເປັນບໍ່ຢາກໃຫ້ເມີນເສີຍເນາະ, ເພາະວ່າຜ່ານມາທີ່ເຮົາເຄີຍປິ່ນປົວເນີ້ຍ ຖາມວ່າຖືກຕ້ອງບໍ່? ຕິດຕໍ່ໄດ້ເລີຍ ເບີຂ້າພະເຈົ້າເນາະ 789 24659 ແລະ WhatsApp ກໍຄື 542 45141.